ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບມື້ນີ້ ຫຼືວ່າວິດີໂອນີ້ ຂ້າພະເຈົ້າຢາກຈະມາເລົ່າກ່ຽວກັບສະເໜ່ ຫຼືວ່າຄວາມໜ້າສົນໃຈຂອງປະເທດລາວອີກຮອບໜຶ່ງກໍວ່າໄດ້, ແຕ່ວ່າກໍບໍ່ຢັ້ງຢືນວ່າຈະເປັນອີກຮອບໜຶ່ງ ຫຼືວ່າຈະມີຮອບຕໍ່ໆໄປຫຼືບໍ່ເນາະ ທ່ານຜູ້ຊົມເນາະ. ແຕ່ວ່າຂ້າພະເຈົ້າກໍຢາກເລົ່າກ່ຽວກັບສະເໜ່ ແລະກໍຄວາມໜ້າດຶງດູດ, ຄວາມຫຼົງໄຫຼ ແລະກໍຄວາມໜ້າສົນໃຈຂອງປະເທດລາວພວກເຮົາ ທີ່ເຮັດໃຫ້ແຂກຕ່າງດ້າວ ທ້າວຕ່າງແດນ ແລະກໍປະເທດມະຫາອຳນາດຫຼາຍໆປະເທດນັ້ນ ຕ່າງກໍແຫ່ແຫນແຜນກັ້ງ ຫຼັ່ງໄຫຼກັນເຂົ້າມາຂໍສານສຳພັນທາງການທູດ, ຂໍອັນ ອີ່ຫຍັງເຂົາເອີ້ນວ່າ ຂໍຮ່ວມມື ບໍ່ວ່າຈະເປັນທາງດ້ານການເມືອງ ກໍຄືເສດຖະກິດ ກັບປະເທດລາວຂອງພວກເຮົາເປັນການໃຫຍ່ ທ່ານຜູ້ຊົມ. ແລະໃນປີ 2025 2026 ມານີ້ ຂ້າພະເຈົ້າສັງເກດເຫັນວ່າ ປະເທດລາວຂອງພວກເຮົານີ້ປະສົບຜົນສຳເລັດທາງດ້ານການທູດຢ່າງຈົບງາມເດ້ທ່ານຜູ້ຊົມ. ເວົ້າໄດ້ວ່າເປັນຍຸກທອງຍຸກຄຳທາງດ້ານການທູດຂອງປະເທດລາວກໍວ່າໄດ້ທ່ານຜູ້ຊົມ. ແລະທີ່ສຳຄັນ ນະໂຍບາຍທາງດ້ານການທູດຂອງປະເທດລາວພວກເຮົານັ້ນ ເປັນນະໂຍບາຍທາງດ້ານການທູດທີ່ນຸ້ມນວນ ທີ່ອ່ອນໂຍນ, ເຂົາເອີ້ນວ່າ ບົວບໍ່ຊ້ຳນ້ຳບໍ່ຂຸ້ນ ແລະເປັນແນວທາງທາງດ້ານການທູດຕາມຫຼັກທຳຄຳສອນຂອງອົງສຳມາສຳພະພຸດທະເຈົ້າໄດ້ວາງເອົາໄວ້ ຫຼືວ່າໄດ້ປະກາດເອົາໄວ້ຢ່າງຊັດເຈນ. ແລ້ວກໍປະເທດລາວຂອງພວກເຮົາກໍເດີນຕາມເສັ້ນທາງ ຫຼືວ່າເດີນຕາມຫຼັກທຳຄຳສອນຂອງອົງສຳມາສຳພະພຸດທະເຈົ້າ ແບບເດີນທາງສາຍກາງ, ບໍ່ເອນໄປຂ້າງໃດຈົນເກີນໄປ, ບໍ່ເອນໄປຊ້າຍ, ບໍ່ເອນໄປຂວາຈົນເກີນໄປ. ຖືວ່າເປັນໂຕຂອງຕົນເອງຫຼາຍທີ່ສຸດ ແລະກໍພະຍາຍາມເພີ່ມມິດໃນເວທີໂລກ ແລະກໍພະຍາຍາມຫຼຸດຜ່ອນສັດຕູໃຫ້ມັນຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້ ທ່ານຜູ້ຊົມ. ເຖິງແມ່ນວ່າໃນໄລຍະຜ່ານມານັ້ນ ປະເທດລາວຂອງພວກເຮົານັ້ນຈະປະສົບພົບພໍ້ກັບວິກິດການຫຼາຍໆດ້ານ ແລະກໍຈະເປັນປະເທດໜຶ່ງທີ່ປະສົບກັບໄພພິບັດ ຫຼືວ່າການທຳລາຍລ້າງຈາກສົງຄາມ, ບໍ່ວ່າຈະເປັນສົງຄາມໂລກຄັ້ງທີ 1, ສົງຄາມໂລກຄັ້ງທີ 2 ກໍດີເນາະ. ໂດຍສະເພາະແມ່ນປະເທດລາວຂອງພວກເຮົານັ້ນ ກໍຖືວ່າເປັນອີກປະເທດໜຶ່ງທີ່ຖືກຮຸກຮານ ຫຼືວ່າຖືກທຳລາຍຈາກສົງຄາມນັ້ນ. ໂດຍສະເພາະແມ່ນປະເທດລາວພວກເຮົານີ້ ເປັນປະເທດໜຶ່ງທີ່ຖືກຖິ້ມລະເບີດ, ເວົ້າງ່າຍໆເນາະ, ຖືກຖິ້ມລະເບີດຫຼາຍເປັນອັນດັບໜຶ່ງຂອງໂລກໄດ໋. ລະເບີດທີ່ສະຫະລັດອາເມລິກາເອົາມາຖິ້ມໃສ່ປະເທດລາວຂອງພວກເຮົານີ້ ປະມານຢູ່ 3 ລ້ານກວ່າໂຕນ ທ່ານຜູ້ຊົມ. ແລະສິ່ງເຫຼົ່ານັ້ນມັນກໍຍັງສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ ຈົນມາເຖິງປັດຈຸບັນນີ້. ລະເບີດປະມານຢູ່ 30 ເປີເຊັນ ໃນຈຳນວນ 250 ລ້ານລູກນັ້ນ ກໍຍັງຫຼົງເຫຼືອຢູ່ໃນປະເທດລາວຂອງພວກເຮົາຢູ່. ມັນຍັງສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນລາວຂອງພວກເຮົາຢູ່ໃນແຕ່ລະປີ. ມີການປະເມີນກັນວ່າ ການບາດເຈັບລົ້ມຕາຍຂອງປະຊາຊົນລາວບັນດາເຜົ່າໃນແຕ່ລະປີ ທີ່ເກີດຈາກລະເບີດທີ່ສະຫະລັດອາເມລິກາເອົາມາຖິ້ມໃສ່ນີ້ນະ ປະມານຢູ່ 20 ຫາ 30 ຄົນໄດ໋ທ່ານຜູ້ຊົມ, ບາດເຈັບ ແລະກໍລົ້ມຕາຍຈາກລະເບີດບໍ່ທັນແຕກນີ້. ຖ້າວ່າພວກເຮົາຄິດວ່າ ສິ່ງທີ່ໄດ້ຮັບຜົນກະທົບ ຫຼືວ່າການທີ່ປະເທດລາວໄດ້ຮັບຜົນກະທົບຈາກສົງຄາມໂລກຄັ້ງທີ 1, ສົງຄາມໂລກຄັ້ງທີ 2 ກໍດີ ແລະກໍຈາກສົງຄາມອິນໂດຈີນກໍດີນີ້, ຄົນລາວພວກເຮົານີ້ຄວນຄຽດແຄ້ນ, ຄວນເຈັບແຄ້ນແໜ້ນໃຈຕໍ່ບັນດາປະເທດທີ່ເຂົ້າມາຮຸກຮານ, ຕໍ່ບັນດາປະເທດທີ່ເອົາລະເບີດມາຖິ້ມໃສ່ປະເທດລາວຂອງພວກເຮົານັ້ນ. ໂອ້ ແນ່ນອນ ປະເທດລາວຂອງພວກເຮົານີ້ກໍຈະດຳເນີນນະໂຍບາຍທາງດ້ານການທູດ ໃນລັກສະນະແບບວ່າຕໍ່ຕ້ານແບບຫົວເດັດຕີນຂາດ, ມັນຈະອອກມາໃນລັກສະນະແບບນັ້ນ ທ່ານຜູ້ຊົມ. ແຕ່ວ່າໃນຄວາມເປັນຈິງແລ້ວ ນະໂຍບາຍທາງດ້ານການທູດຂອງປະເທດລາວພວກເຮົາໃນປັດຈຸບັນນີ້ ມັນບໍ່ແມ່ນແນວນັ້ນ ທ່ານຜູ້ຊົມ. ນັບຕັ້ງແຕ່ຂ້າພະເຈົ້າຈຳຄວາມໄດ້ເດ້ ແລະກໍໄດ້ຍິນຜູ້ເຖົ້າຜູ້ແກ່ເລົ່າສູ່ຟັງມາໂດຍຕະຫຼອດວ່າ ນະໂຍບາຍທາງດ້ານການທູດຂອງປະເທດລາວພວກເຮົານີ້ ນັບຕັ້ງແຕ່ປົດປ່ອຍປະເທດຊາດປີ 1975 ຈົນມາຮອດປີ 2026 ນີ້ ເປັນເວລາ 51 ປີແລ້ວ ທ່ານຜູ້ຊົມ. ນະໂຍບາຍທາງດ້ານການທູດຂອງປະເທດລາວພວກເຮົານີ້ ຍັງສະເໝີຕົ້ນສະເໝີປາຍ, ເຖິງແມ່ນວ່າຈະຖືກປະເທດນັ້ນປະເທດນີ້ຍຸແຍ່ແຊກແຊງ, ຖືກເອົາລັດເອົາປຽບ ແນວໃດກໍແລ້ວແຕ່ເນາະ, ແຕ່ວ່ານະໂຍບາຍທາງດ້ານການທູດຂອງປະເທດລາວນີ້ ບໍ່ຕົກສະທ້ານຢ້ານກົວ, ບໍ່ຫວັ່ນໄຫວຕໍ່ອິດທິກຳລັງປໍລະປັກ ແລະກໍບໍ່ພະຍາຍາມໂຕ້ກັບ, ບໍ່ພະຍາຍາມ ເຂົາເອີ້ນວ່າ ເຂົາຊິເຮັດຊົ່ວປານໃດໃສ່ປະເທດລາວຂອງພວກເຮົາປານໃດກໍແລ້ວແຕ່ເນາະ, ແຕ່ວ່າພວກເຮົານີ້ບໍ່ຕອບໂຕ້ກັບເນາະ, ພວກເຮົາໃຊ້ຄວາມນິ່ງສະຫຍົບຄວາມເຄື່ອນໄຫວອີ່ຫຍັງປະມານນີ້ນະເນາະ, ຄ້າຍໆວ່າອັນເຮັດຫູໜວກກິນຟານ, ເຮັດບໍ່ຮູ້ບໍ່ເຫັນເນາະ, ແບບພະເຕເມນີ້ນະກໍວ່າໄດ້ເນາະ. ເພາະສະນັ້ນຈຶ່ງເຮັດໃຫ້ຫຼາຍໆປະເທດໃນຂອບເຂດທົ່ວໂລກນີ້ແຫຼະ, ລວມທັງບັນດາປະເທດມະຫາອຳນາດອັນນ້ອຍໃຫຍ່ທັງຫຼາຍເນາະ, ຕ່າງກໍ ເຂົາເອີ້ນວ່າຕົກສະທ້ານຢ້ານກົວ ເກງກົວຕໍ່ຄວາມນິ່ງຂອງປະເທດລາວນີ້ນະ ເກງກົວຕໍ່ການດຳເນີນນະໂຍບາຍທາງດ້ານການທູດຂອງປະເທດລາວພວກເຮົານີ້ເປັນຢ່າງຍິ່ງເດ້ທ່ານຜູ້ຊົມ. ໂດຍສະເພາະແມ່ນສະຫະລັດອາເມລິການີ້ ໂອ້ຍ ສະຫະລັດອາເມລິການີ້ ເວົ້າງ່າຍໆກໍຄືໄດ້ມີການດຳເນີນນະໂຍບາຍທາງດ້ານການທູດຕໍ່ປະເທດລາວຂອງພວກເຮົານີ້ ແບບແຂງກະດ້າງເດ້ເນາະ ແບບແຂງກະດ້າງ ບໍ່ວ່າຈະເປັນການກ່າວຫາການລະເມີດສິດທິມະນຸດອີ່ຫຍັງຕ່າງໆກໍດີເນາະ ແລະກໍອື່ນໆນະເນາະ. ແຕ່ວ່າປະເທດລາວຂອງພວກເຮົາກໍນິ່ງເນາະ ບໍ່ມີການຕອບໂຕ້ຕໍ່ການກະທຳຂອງສະຫະລັດອາເມລິກາແຕ່ປະການໃດ. ແຕ່ວ່າສຸດທ້າຍແລ້ວ ອາເມລິກາຢ້ານສູນເສຍລາວໄປ ຢ້ານສູນເສຍປະເທດລາວໃຫ້ແກ່ຈີນ ໃຫ້ແກ່ເກົາຫຼີ ໃຫ້ແກ່ປະເທດມະຫາອຳນາດອື່ນໆນະ ສະຫະລັດອາເມລິກາຈຳເປັນຕ້ອງໂດດເຂົ້າມາ ເຫັນບໍ່? ໂດດເຂົ້າມາຂໍຄວາມຮ່ວມມືກັບປະເທດລາວຄືນ ເຫັນບໍ່? ມັນເປັນແນວນັ້ນເດ້. ອັນນັ້ນຄືຄວາມນິ່ງຂອງປະເທດລາວເນາະ. ນີ້ເຫັນບໍ່? ຂ້າພະເຈົ້າເວົ້າໄປແລ້ວມັນກະດົນເຕີບແລ້ວເດ້ເນາະ. ແຕ່ຈັ່ງໃດກໍຢ່າເນາະທ່ານຜູ້ຊົມເນາະ ບໍ່ຮູ້ວ່າວິດີໂອນີ້ມັນຈະຈົບລົງຈັກນາທີກໍແລ້ວແຕ່ເນາະ ກໍພະຍາຍາມຕິດຕາມຮັບຊົມຮັບຟັງນຳກັນເນາະ. ຂ້າພະເຈົ້າກໍຈະພະຍາຍາມເວົ້າ ພະຍາຍາມເລົ່າໃຫ້ມັນກະທັດຮັດທີ່ສຸດເນາະ. ເຊິ່ງໃນປັດຈຸບັນນີ້ ຂ້າພະເຈົ້າສັງເກດເຫັນວ່າ ປະເທດລາວຂອງພວກເຮົານີ້ມີທ່າແຮງບົ່ມຊ້ອນຫຼາຍດ້ານອີ່ຫຼີເດ້ທ່ານຜູ້ຊົມ. ບໍ່ວ່າຈະເປັນທ່າແຮງບົ່ມຊ້ອນທາງດ້ານການເມືອງນີ້ກໍສຳຄັນ. ປະເທດລາວຂອງພວກເຮົານີ້ມີລະບົບການເມືອງທີ່ນິ່ງເນາະ ແລະກໍເປັນປະເທດທີ່ດຳເນີນນະໂຍບາຍທາງດ້ານການທູດທີ່ນຸ້ມນວນເນາະ ຜ່ອນສັ້ນຜ່ອນຍາວ ເຂົາເອີ້ນວ່າເດີນທາງສາຍກາງ ອັນນັ້ນອັນໜຶ່ງ. ນອກຈາກນັ້ນພວກເຮົາກໍຍັງມີອັນນ່າ ທ່າແຮງບົ່ມຊ້ອນທາງດ້ານເສດຖະກິດເນາະ ມີຊັບພະຍາກອນທຳມະຊາດ ມີແຮ່ທາດ ມີແຫຼ່ງຜະລິດພະລັງງານໄຟຟ້າເນາະ ມີທີ່ຕັ້ງທີ່ສຳຄັນຕໍ່ບັນດາປະເທດຕ່າງໆ ໂດຍສະເພາະແມ່ນບັນດາປະເທດໃນອາຊີຕາເວັນອອກສຽງໃຕ້ຂອງພວກເຮົານີ້. ເພາະສະນັ້ນ ໃນໄລຍະຫຼັງໆມານີ້ ພວກເຮົາຈະສັງເກດເຫັນວ່າ ມີເຈັດແປດປະເທດ ແລະກໍມີຫຼາຍທະວີບເນາະ ທີ່ຕ້ອງການ ແລະຢາກມາຮ່ວມມືກັບປະເທດລາວ ແລະກໍສົນໃຈຢາກມາທຳມາຄ້າຂາຍ ຢາກມາແລກປ່ຽນບົດຮຽນ ມາພົບປະສັງສັນກັບປະເທດລາວຂອງພວກເຮົານີ້ໄດ໋ທ່ານຜູ້ຊົມ. ສຳລັບປະເທດທີ່ມີຄວາມຈິງໃຈເນາະ ຢາກມາຂໍແລກປ່ຽນຮ່ວມມື ບໍ່ວ່າຈະເປັນດ້ານຕ່າງໆ ທາງດ້ານການເມືອງ ເສດຖະກິດ ສັງຄົມ ອີ່ຫຍັງຕ່າງໆກໍດີ ມັນກໍມີຫຼາຍທ່ານຜູ້ຊົມເນາະ. ແຕ່ວ່າມັນກໍມີປະເທດທີ່ມີອັນໃດອັນໜຶ່ງທີ່ແອບແຝງຢູ່ຂ້າງໃນ ຢາກມາຂໍແລກປ່ຽນຮ່ວມມືທາງດ້ານຕ່າງໆກັບປະເທດລາວຂອງພວກເຮົາກໍມີເນາະທ່ານຜູ້ຊົມເນາະ. ມີປະເທດໃດແດ່ນັ້ນ ຂ້າພະເຈົ້າຈະເລົ່າໃຫ້ບັນດາທ່ານຟັງແຕ່ລະປະເທດ ແຕ່ລະປະເທດເນາະ. ແຕ່ວ່າທັງນີ້ທັງນັ້ນກໍຈະບໍ່ເລົ່າລະອຽດເນາະ ຈະເລົ່າຄ່າວໆ ບໍ່ແມ່ນເລົ່າລະອຽດ ເພາະວ່າມັນມີວິດີໂອໜຶ່ງແລ້ວ ຂ້າພະເຈົ້າເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ກ່ຽວກັບຄວາມສຳຄັນຂອງປະເທດລາວຕໍ່ປະເທດເພື່ອນບ້ານເນາະ. ແຕ່ວ່າສຳລັບມື້ນີ້ ຂ້າພະເຈົ້າຈະເລົ່າແບບຄ່າວໆ ໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນວ່າ ຄວາມໜ້າດຶງດູດ ຄວາມໜ້າສົນໃຈຂອງປະເທດລາວພວກເຮົານັ້ນ ເຮັດໃຫ້ປະເທດມະຫາອຳນາດທັງໃນພູມິພາກ ແລະກໍນອກພູມິພາກ ຫຼືວ່າທະວີບອື່ນໆນັ້ນ ຕ່າງກໍໃຫ້ຄວາມສົນໃຈ ຢາກເຂົ້າມາຜູກມິດ ຢາກເຂົ້າມາສານສຳພັນນຳນະ. ໂອ້ຍ ຫຼາຍເດ້ທ່ານຜູ້ຊົມ. ເລີ່ມຕົ້ນຈາກປະເທດຈີນເນາະ. ສຳລັບປະເທດຈີນນີ້ ຖືປະເທດລາວຂອງພວກເຮົານີ້ເປັນປະເທດຄູ່ຮ່ວມຊະຕາກຳດຽວກັນເດ້ທ່ານຜູ້ຊົມ. ອັນນີ້ຂ້າພະເຈົ້າເວົ້າໃຫຍ່ໆເນາະ. ແລະປະເທດຈີນນີ້ກໍເປັນປະເທດຄູ່ຄ້າລາຍໃຫຍ່ອັນດັບໜຶ່ງຂອງປະເທດລາວ. ປະເທດຈີນຖືປະເທດລາວນີ້ເປັນປະເທດຍຸດທະສາດ ໂດຍສະເພາະແມ່ນກ່ຽວກັບຂົງເຂດເສດຖະກິດນີ້ ຈີນໄດ້ເຂົ້າມາລົງທຶນຢູ່ໃນປະເທດລາວນີ້ເປັນຈຳນວນມະຫາສານເນາະ. ໂດຍສະເພາະໂຄງການທີ່ຮູ້ຈັກກັນດີກໍຄືໂຄງການໜຶ່ງແຖບໜຶ່ງເສັ້ນທາງນີ້ ຖືວ່າລາວເປັນສ່ວນໜຶ່ງໃນໂຄງການນີ້ ແລະໂຄງການດັ່ງກ່າວນີ້ ທັງລາວ ແລະຈີນນີ້ຕ່າງກໍໄດ້ຮັບຜົນປະໂຫຍດໄປຕາມໆກັນ. ພ້ອມກັນນັ້ນ ມັນກໍຍັງເປັນການເປີດປະຕູຂອງປະເທດຈີນນີ້ສູ່ພູມິພາກອາຊີຕາເວັນອອກສຽງໃຕ້ ແລະກໍເປັນການເປີດປະຕູຂອງປະເທດອາຊີຕາເວັນອອກສຽງໃຕ້ສູ່ປະເທດຈີນ ແລະກໍສູ່ສະຫະພາບຢູໂຣບ. ອັນນັ້ນຄືຄວາມສຳຄັນ. ທີ່ສຳຄັນ ບັນດາປະເທດອາຊີຕາເວັນອອກສຽງໃຕ້ນັ້ນ ຕ່າງກໍຕ້ອງການເຂົ້າມາຕັ້ງຖານການຜະລິດ, ຕ່າງກໍຕ້ອງການໃຊ້ຖານ ຫຼືວ່າໃຊ້ເສັ້ນທາງຢູ່ໃນປະເທດລາວຂອງພວກເຮົານີ້ນະ ຂົນສົ່ງສິນຄ້າຜ່ານລະບົບລາງ ສົ່ງໄປຂາຍໄປຍັງປະເທດຈີນ ແລະກໍສະຫະພາບຢູໂຣບ. ເຫັນບໍ່? ມີຫຼາຍໆປະເທດສົນໃຈເຂົ້າມາພົວພັນ ຢາກຂໍໃຫ້ປະເທດລາວພວກເຮົານີ້ອຳນວຍຄວາມສະດວກໃນການຂົນສົ່ງສິນຄ້າໄປຂາຍຍັງປະເທດຈີນ ແລະກໍປະເທດໃນສະຫະພາບຢູໂຣບ ໂດຍສະເພາະຢູໂຣບກໍດີ ອາຊີກາງກໍດີ ເປັນຕົ້ນ. ມັນເປັນລັກສະນະແບບນີ້. ເພາະສະນັ້ນ ເປັນໄປບໍ່ໄດ້ເນາະ ທີ່ຈີນນັ້ນຈະປະປ່ອຍປະເທດລາວ ຫຼືວ່າປ່ອຍໃຫ້ລາວນີ້ຫຼຸດກຳມືໄປຢູ່ໃນອັນກຳມືຂອງປະເທດຍີ່ປຸ່ນ ປະເທດອີ່ຫຍັງຕ່າງໆ ຢູ່ນອກທະວີບຢ່າງແນ່ນອນທ່ານຜູ້ຊົມ. ອັນນັ້ນຄືສຳລັບປະເທດຈີນ. ບັດນີ້ສຳລັບປະເທດຣັດເຊຍນັ້ນ ລາວເຮົາເອງນີ້ກໍມີການພົວພັນຮ່ວມມືກັບປະເທດຣັດເຊຍນີ້ໃນຫຼາຍໆດ້ານ ໂດຍສະເພາະແມ່ນທາງດ້ານການເມືອງ ແລະກໍດ້ານຄວາມໝັ້ນຄົງນີ້ ອັນນີ້ ໂອ້ ຖືວ່າແນບແໜ້ນຫຼາຍ. ໃນແຕ່ລະປີນີ້ ລາວກັບຣັດເຊຍນັ້ນ ກໍໄດ້ມີການພົບປະແລກປ່ຽນຄະນະຜູ້ແທນກັນໄປມາ. ນອກຈາກນັ້ນ ກໍຍັງໄດ້ມີການຊ້ອມຮົບຮ່ວມກັນເດ້ທ່ານຜູ້ຊົມ, ເຊິ່ງມີຊື່ວ່າ ຣາຣອດ ເນາະ. ໃນແຕ່ລະປີນະ ກໍຈະມີການແລກປ່ຽນການຊ້ອມຮົບຮ່ວມກັນ ແລະກໍມີການແລກປ່ຽນຄະນະຜູ້ແທນທາງດ້ານການເມືອງ, ເສດຖະກິດ, ສັງຄົມ ອີ່ຫຍັງຕ່າງໆນີ້ໄປຕາມໆກັນ. ລັດຣັດເຊຍເອງກໍຖືວ່າເປັນ ເຂົາເອີ້ນວ່າເພື່ອນຮ່ວມທຸກຮ່ວມຍາກກັບປະເທດລາວເດ້. ຣັດເຊຍນີ້ໄດ້ໃຫ້ການສະໜັບສະໜູນ ແລະກໍຊ່ວຍເຫຼືອປະເທດລາວນີ້ແບບສະເໝີຕົ້ນສະເໝີປາຍເດ້ທ່ານຜູ້ຊົມ, ໂດຍສະເພາະແມ່ນບັນດາອາວຸດຍຸດໂທປະກອນຕ່າງໆນີ້ ແມ່ນເອົາມາຈາກປະເທດຣັດເຊຍທັງນັ້ນແຫຼະ. ເກືອບວ່າ 90% ເນາະ ແມ່ນມາຈາກປະເທດຣັດເຊຍ ແລະ ໃນໄລຍະຫຼັງໆມານີ້ກໍແມ່ນມາຈາກປະເທດຈີນເນາະ, ມາຈາກປະເທດຈີນ. ເຫັນບໍ່? ມັນເປັນລັກສະນະແບບຊັ້ນໃດ໋. ຣັດເຊຍນີ້ຈະສະໜອງບັນດາອາວຸດຍຸດໂທປະກອນ ຫຼືວ່າປັດໄຈທີ່ສຳຄັນໃຫ້ກັບກອງທັບຂອງປະເທດລາວ ແລະ ທາງດ້ານການເມືອງນີ້ ຣັດເຊຍກໍເຫັນວ່າລາວນີ້ເປັນຄູ່ຮ່ວມ ຫຼືວ່າເປັນປະເທດອັນ ເຂົາເອີ້ນວ່າເພື່ອນມິດຫັ້ນແຫຼະເນາະ, ເປັນປະເທດເພື່ອນມິດ, ເປັນປະເທດຄູ່ຮ່ວມຊະຕາກຳທີ່ສາມາດເຊື່ອໃຈໄດ້, ໄວ້ໃຈໄດ້ເນາະ. ແລະ ຣັດເຊຍເອງກໍບໍ່ຕ້ອງການປ່ອຍໃຫ້ປະເທດລາວຫຼຸດໄປຈາກມືຕົນເອງ ຫຼືວ່າຫຼຸດໄປຈາກອຳນາດຂອງຕົນເອງເຊັ່ນດຽວກັນ. ສະນັ້ນ ໃນໄລຍະຫຼັງໆມານີ້ ຣັດເຊຍເອງກໍໄດ້ເຂົ້າມາເຄື່ອນໄຫວຢູ່ໃນປະເທດລາວຂອງພວກເຮົານີ້ຖີ່ຂຶ້ນເຊັ່ນດຽວກັນ. ອັນນັ້ນຂ້າພະເຈົ້າຢາກເວົ້າຄ່າວໆໃນນັ້ນ. ແຕ່ວ່າໃນໄລຍະຕໍ່ໄປນີ້ກໍມີການຮ່ວມມືກັນໃນຫຼາຍດ້ານເດ້. ພາກເສດຖະກິດນີ້ກໍຈະມີການເພີ່ມທະວີການຮ່ວມມືກັນເພີ່ມຂຶ້ນ, ໃນຂົງເຂດອັນພະລັງງານນີ້ກໍຈະເພີ່ມຂຶ້ນເນາະ. ນອກຈາກນັ້ນ ການທະຫານນີ້ກໍມີການຮ່ວມມືກັນຜະລິດອາວຸດຍຸດໂທປະກອນ, ໂດຍສະເພາະແມ່ນໂຮງງານຜະລິດໂດຣນນີ້ມັນກໍມີແລ້ວເດ້, ເຫັນບໍ່? ການຊ່ວຍເຫຼືອທາງດ້ານເຕັກນິກອີ່ຫຍັງຕ່າງໆນີ້ຄົບຊຸດເດ້. ຣັດເຊຍໄດ້ໃຫ້ການຊ່ວຍເຫຼືອ ແລະກໍສະໜັບສະໜູນ. ແນ່ນອນ ຣັດເຊຍເອງກໍມອງເຫັນປະໂຫຍດທີ່ມາຮ່ວມມືກັບປະເທດລາວນີ້, ຣັດເຊຍເອງກໍມອງເຫັນປະໂຫຍດເຊັ່ນດຽວກັນ. ອັນນັ້ນຄືຣັດເຊຍກັບລາວເນາະ. ບາດນີ້ສຳລັບສະຫະລັດອາເມລິການີ້ ດັ່ງທີ່ຮູ້ດີນຳກັນແລ້ວວ່າ ສຳລັບສະຫະລັດອາເມລິການີ້ ໃນເມື່ອກ່ອນນັ້ນກໍເປັນຄູ່ປໍລະປັກໃດ໋, ເປັນຄູ່ປໍລະປັກ ແລະ ນັບຕັ້ງແຕ່ອະດີດຈົນເຖິງປັດຈຸບັນນີ້ ກໍມີການທະເລາະເບາະແວ້ງ, ມີການຜິດຖຽງກັນກະປອກກະແປກເລື້ອຍມານະ, ແຕ່ວ່າບໍ່ເຖິງຂັ້ນວ່າຮຸນແຮງເນາະ. ອາເມລິການີ້ກໍໄດ້ໃຊ້ມາດຕະການກົດດັນປະເທດລາວຫຼາຍດ້ານເດ້, ບໍ່ວ່າຈະເວົ້າເລື່ອງການລະເມີດສິດທິມະນຸດ, ເວົ້າເລື່ອງລະບອບການປົກຄອງ, ເວົ້າເລື່ອງສິດເສລີພາບ, ສິດປະຊາທິປະໄຕ, ເວົ້າເລື່ອງອັນອີ່ຫຍັງເຂົາເອີ້ນວ່າອັນການຄ້າທີ່ເອົາລັດເອົາປຽບ ອີ່ຫຍັງປະມານນີ້ນະ, ແລະກໍຂຶ້ນກຳແພງພາສີສິນຄ້າຈາກປະເທດລາວນີ້ ສົ່ງເຂົ້າໄປຂາຍໃນປະເທດສະຫະລັດອາເມລິກາເຖິງ 48% ເນາະ. ແລະກໍຫ້າມບໍ່ໃຫ້ຄົນລາວນີ້ນະ ອັນເຂົ້າເຮັດ ອັນໄດ້ຮັບວີຊາເຂົ້າໄປທ່ອງທ່ຽວຢູ່ໃນປະເທດອັນສະຫະລັດອາເມລິກາ. ພ້ອມກັນນັ້ນກໍຍັງມີການກ່າວຫາໃຫ້ປະເທດລາວຂອງພວກເຮົານີ້ວ່າເປັນຕົ້ນທາງໃນການກໍ່ອາຊະຍາກຳ, ມີການຄ້າອະໄວຍະວະ, ໂອ້ຍ ສາລະພັດເດ້ ສະຫະລັດອາເມລິກາກ່າວຫາປະເທດລາວນະ. ແຕ່ວ່າເວົ້າເລື່ອງນະໂຍບາຍທາງດ້ານການທູດຂອງປະເທດລາວນີ້ ເຖິງແມ່ນວ່າສະຫະລັດອາເມລິກາຈະກ່າວຫາໃຫ້ປະເທດລາວສາລະພັດປານໃດກໍແລ້ວແຕ່ເນາະ ທ່ານຜູ້ຊົມເນາະ, ແຕ່ວ່າປະເທດລາວຂອງພວກເຮົານິ່ງທີ່ສຸດ ແລະກໍງຽບທີ່ສຸດ, ບໍ່ໂຕ້ຕອບເນາະ, ພະຍາຍາມສະຫງົບນິ່ງເນາະ. ເຂົາເອີ້ນວ່າ ອັນເອົາຄວາມນິ່ງສະຫຍົບການເຄື່ອນໄຫວ. ອາເມລິກາແກ່ງໝາກຂີ້ຫີນມາເທົ່າໃດເນາະ, ຖືກໜ້າຜາ ຖືກອີ່ຫຍັງຕ່າງໆເທົ່າໃດ ແຮງປານໃດນະ, ລາວເຮົາບໍ່ຕອບໂຕ້. ແຕ່ວ່າສຸດທ້າຍສະຫະລັດອາເມລິກາອົດບໍ່ລົນທົນບໍ່ໄດ້ຕໍ່ຄວາມນິ່ງຂອງປະເທດລາວ, ເພາະວ່າໃນໄລຍະທີ່ສະຫະລັດອາເມລິກາກຳລັງພະຍາຍາມເຮັດທຸກສິ່ງທຸກຢ່າງເພື່ອກົດດັນປະເທດລາວນະ, ລາວເຮົາເອງພັດຂະຫຍາຍປີກທາງດ້ານການທູດ ໄປຮ່ວມມືກັບປະເທດນັ້ນປະເທດນີ້, ປະກາດເຮັດຂໍ້ຕົກລົງກັບປະເທດນັ້ນປະເທດນີ້, ເປັນພາດເນີເຂົ້າກັບອົງກອນນັ້ນອົງກອນນີ້. ສະຫະລັດອາເມລິກາເຫັນແລ້ວ ຢ້ານສູນເສຍລາວໄປ, ຢ້ານສູນເສຍລາວໄປໃຫ້ປະເທດຈີນ, ຢ້ານສູນເສຍລາວໄປໃຫ້ປະເທດອັນຣັດເຊຍ ແລະກໍຢ້ານສູນເສຍໃຫ້ກັບປະເທດອື່ນໆ ແລະທີ່ສຳຄັນນະ ສະຫະລັດອາເມລິກາຢ້ານປະເທດລາວນີ້ຕອບໂຕ້ກັບ. ຖ້າສະຫະລັດອາເມລິການີ້ຖືກປະເທດລາວຕອບໂຕ້ກັບ ມັນຊິເປັນແນວໃດ ທ່ານຜູ້ຊົມຮູ້ບໍ່? ບາງທີນີ້ ສະຖານທູດສະຫະລັດອາເມລິກາຢູ່ໃນປະເທດລາວນີ້ອາດຈະຖືກປິດເນາະ, ອາດຈະຖືກປິດ ແລະການຮ່ວມມືອີ່ຫຍັງຫຼາຍໆຢ່າງ ສຳລັບສະຫະລັດອາເມລິກາກັບລາວນີ້ກໍອາດຈະຖືກປິດລົງກໍເປັນໄປໄດ້. ເມື່ອມັນເປັນແນວນັ້ນ ອາເມລິກາຈະບໍ່ມີບົດບາດ ຫຼືວ່າຈະບໍ່ສາມາດເຄື່ອນໄຫວໃນປະເທດລາວຂອງພວກເຮົາໄດ້ ແລະທີ່ສຳຄັນ ລາວເຮົານີ້ຈະຢູ່ຕົກໃນອິດທິພົນຂອງຈີນແບບ 100%. ສິ່ງນີ້ຄືສິ່ງທີ່ສະຫະລັດອາເມລິກາບໍ່ຕ້ອງການ ແລະກໍອາເມລິກາເອງກໍຍັງຕ້ອງການໃຊ້ປະເທດລາວນີ້ນະ ເປັນບ່ອນເຄື່ອນໄຫວເພື່ອປັ່ນປ່ວນຈີນຕອນໃຕ້ ເພື່ອຕ້ອງການດຶງເອົາປະເທດລາວນີ້ນະ ອອກຈາກອິດທິພົນຂອງປະເທດຈີນຢູ່. ເວົ້າງ່າຍໆກໍຄືສະຫະລັດອາເມລິການີ້ພະຍາຍາມຕ້ອງການຢາກດຶງເອົາປະເທດລາວນີ້ນະ ມາຢູ່ໃນຝັ່ງຂອງສະຫະລັດອາເມລິກາ ຫຼືເວົ້າງ່າຍກໍຄືດຶງເອົາມາເປັນພວກເນາະ, ບໍ່ຢາກໃຫ້ມາຢູ່ຝັ່ງຂອງປະເທດຈີນເດ້. ຖ້າຫາກວ່າມື້ໃດທີ່ປະເທດລາວຂອງພວກເຮົານະ ຕົກໄປຢູ່ໃນກຳມືຂອງສະຫະລັດອາເມລິກາ ຫຼືວ່າມາເປັນພວກຂອງສະຫະລັດອາເມລິກາແລ້ວ, ແນ່ນອນມື້ນັ້ນ ສະຫະລັດອາເມລິກາກໍຈະເບົາໃຈ ແລະ ທີ່ສຳຄັນ ເມື່ອໃດທີ່ສະຫະລັດອາເມລິກາຮູ້ວ່າຈີນກັບປະເທດລາວນີ້ຜິດຖຽງກັນ ເບິ່ງໜ້າກັນບໍ່ຕິດແລ້ວ ສະຫະລັດອາເມລິກາຈະຖີບຫົວສົ່ງປະເທດລາວອີກເດ້ເນາະ. ເພາະວ່າສະຫະລັດອາເມລິກາໃນຄວາມເປັນຈິງນີ້ ອາເມລິກາບໍ່ໄດ້ມີຄວາມຈິງໃຈກັບປະເທດລາວເດ້ ອາເມລິກາບໍ່ໄດ້ມີຄວາມຈິງໃຈ ອາເມລິກາພະຍາຍາມກົດດັນຫຼາຍສິ່ງຫຼາຍຢ່າງຕໍ່ປະເທດລາວ ເຫັນບໍ່ ມັນເປັນແນວນັ້ນເດ້. ເພາະສະນັ້ນ ໃນໄລຍະຫຼັງໆນີ້ ສະຫະລັດອາເມລິກາເອງຈຶ່ງອົດບໍ່ລົນທົນບໍ່ໄດ້ຕໍ່ຄວາມນິ່ງ ຕໍ່ຄວາມອົດທົນອົດກັ້ນ ແລະກໍການບໍ່ຕອບໂຕ້ທາງດ້ານການທູດຂອງປະເທດລາວພວກເຮົານີ້ນະ ເຮັດໃຫ້ສະຫະລັດອາເມລິການັ້ນຕົກສະທ້ານຢ້ານກົວຕໍ່ການດຳເນີນນະໂຍບາຍທາງດ້ານການທູດຂອງປະເທດລາວນີ້. ເພາະສະນັ້ນ ສະຫະລັດອາເມລິກາເອງກັບໂດດເຂົ້າມາເອງ ມາສະເໜີຂໍແລກປ່ຽນ ຂໍຮ່ວມມືກັບປະເທດລາວ ໂດຍສະເພາະທາງດ້ານເສດຖະກິດນີ້ ອາເມລິກາສະເໜີລົງທຶນໃນປະເທດລາວນີ້ ຫົກຂົງເຂດ ຫຼື ເຈັດຂົງເຂດດ້ວຍກັນ ທ່ານຜູ້ຊົມ ມີພະລັງງານ ໄຟຟ້າ ອີ່ຫຍັງອີກ ແຮ່ທາດ ໂລຈິສຕິກ ມີຫຍັງອີກຫຼາຍໆອັນໃດ ໃນເມື່ອກ່ອນນະ ເຫັນບໍ່ ມັນເປັນແນວນັ້ນເດ້. ຖ້າບໍ່ນັ້ນແລ້ວ ອາເມລິກາຈະບໍ່ມີບົດບາດ ແລະກໍບໍ່ມີອິດທິພົນໃນປະເທດລາວເດ້. ເພາະສະນັ້ນຕ້ອງເຂົ້າມາ ຕ້ອງເຂົ້າມາຄານອຳນາດກັບປະເທດຈີນ ແລະກໍຄານອຳນາດກັບປະເທດຣັດເຊຍເດ້ ເຫັນບໍ່? ເພາະວ່າລາວກັບຈີນ ລາວກັບຣັດເຊຍມັນໃກ້ຊິດກັນຫຼາຍເນາະ ເຫັນບໍ່ ມັນເປັນແນວນັ້ນ. ແຕ່ວ່າລາວເອງກໍບໍ່ໄດ້ປະຕິເສດເນາະ ເຂົ້າມາກໍເຂົ້າມາ ເຫັນບໍ່ ມັນກໍເປັນແນວນັ້ນເດ້. ເຂົ້າມາກໍເຂົ້າມາ ກໍບໍ່ໄດ້ວ່າແນວໃດເນາະ ເຈົ້າຢາກຮ່ວມມືກັບຂ້ອຍກໍຮ່ວມໄປ ແຕ່ວ່າຕ້ອງມີຄວາມຈິງໃຈເນາະ. ປະເທດລາວນີ້ຖືວ່າເປັນກາງມາໂດຍຕະຫຼອດເນາະ ບໍ່ເຂົ້າຂ້າງຜູ້ນັ້ນຜູ້ນີ້ເນາະ ເຈົ້າເຂົ້າມາອັນດີຂ້ອຍກໍດີນຳ ປະມານນີ້ນະເນາະ. ອັນນັ້ນຄືສຳລັບສະຫະລັດອາເມລິກາ. ນອກຈາກສະຫະລັດອາເມລິກາແລ້ວ ກໍຍັງມີແຄນາດາເດ້. ແຄນາດານີ້ກໍໃຫ້ຄວາມສົນໃຈກັບປະເທດລາວເນາະ ກໍພະຍາຍາມສົ່ງຄະນະຜູ້ແທນທາງດ້ານການທູດ ໂດຍສະເພາະແມ່ນຕ້ອງການມາລົງທຶນໃນປະເທດລາວຂອງພວກເຮົານີ້ ເຫັນບໍ່? ທາງດ້ານການຄ້າກໍດີ ທາງດ້ານໂລຈິສຕິກກໍດີ ແຄນາດາກໍສົ່ງອອກມາ ຖືວ່າຢູ່ນອກທະວີບແລ້ວ ເຫັນບໍ່? ບັດນີ້ສຳລັບຍີ່ປຸ່ນນີ້ ໂອ້ ຍີ່ປຸ່ນນີ້ບໍ່ເວົ້າເນາະ ຍີ່ປຸ່ນນີ້ຖືວ່າໃນເມື່ອກ່ອນນັ້ນ ການລົງທຶນຂອງຍີ່ປຸ່ນນີ້ ສຳລັບປະເທດລາວນີ້ ຖືວ່າຢູ່ໃນອັນດັບຕົ້ນໆຂອງການລົງທຶນຕ່າງປະເທດເດ້. ແຕ່ວ່າໃນໄລຍະຫຼັງໆມານີ້ກໍເສຍແຊ້ມໃຫ້ກັບປະເທດຈີນເນາະ. ແຕ່ວ່າເວົ້າເລື່ອງຍີ່ປຸ່ນທີ່ມາຂະຫຍາຍອິດທິພົນ ຫຼືວ່າມາຂະຫຍາຍບົດບາດທາງດ້ານການທູດໃນປະເທດລາວຂອງພວກເຮົານີ້ ກໍຖືວ່າມີຫຼາຍແລ້ວ. ຍີ່ປຸ່ນນີ້ກໍໄດ້ໃຫ້ການສະໜັບສະໜູນ ແລະກໍຊ່ວຍເຫຼືອປະເທດລາວຂອງພວກເຮົານີ້ກໍຫຼາຍດ້ານ ໂດຍສະເພາະແມ່ນທາງດ້ານການເມືອງເນາະ ທາງດ້ານການເມືອງນີ້ກໍໃຫ້ການຊ່ວຍເຫຼືອຫຼາຍ, ທາງດ້ານເສດຖະກິດນີ້ກໍໃຫ້ການຊ່ວຍເຫຼືອຫຼາຍ, ທາງດ້ານພື້ນຖານໂຄງລ່າງ, ທາງດ້ານການສຶກສານີ້ ໂອ້ ຍີ່ປຸ່ນໃຫ້ການຊ່ວຍເຫຼືອໃດ໋ ໃນການກໍ່ສ້າງຊັບພະຍາກອນມະນຸດ, ກໍ່ສ້າງພື້ນຖານໂຄງລ່າງທາງດ້ານການສຶກສານີ້, ທາງດ້ານພື້ນຖານໂຄງລ່າງ, ທາງດ້ານການຄົມມະນາຄົມຂົນສົ່ງນີ້ ຍີ່ປຸ່ນໃຫ້ການຊ່ວຍເຫຼືອຫຼາຍເດ້. ໂດຍສະເພາະແມ່ນທາງເລກ 9 ທາງເລກທີ 13 ກໍມີບໍ່ເນາະ ຕາມທີ່ຂ້າພະເຈົ້າສັງເກດເຫັນເນາະ. ຍີ່ປຸ່ນນີ້ກໍໃຫ້ການຊ່ວຍເຫຼືອມາໂດຍຕະຫຼອດ ແລະ ສິ່ງໜຶ່ງທີ່ຍີ່ປຸ່ນຫຼິງເຫັນໃນປະເທດລາວຂອງພວກເຮົານີ້ ຍີ່ປຸ່ນຫຼິງເຫັນວ່າປະເທດລາວຂອງພວກເຮົານີ້ເປັນປະເທດທີ່ມີຄວາມອຸດົມສົມບູນທາງດ້ານຊັບພະຍາກອນທຳມະຊາດ ແລ້ວກໍທີ່ຕັ້ງນີ້ກໍສຳຄັນເດ້ ເພາະວ່າປະເທດລາວຂອງພວກເຮົານີ້ຕິດກັບປະເທດຈີນ ເວົ້າງ່າຍໆເນາະ. ມີສິນຄ້າຫຼາຍໆລາຍການຂອງປະເທດຍີ່ປຸ່ນນະ ກໍຍັງຕ້ອງການສົ່ງເຂົ້າໄປຂາຍໃນປະເທດຈີນຢູ່ຊີ້ນະ. ເຖິງແມ່ນວ່າຜະລິດຢູ່ໃນປະເທດຍີ່ປຸ່ນແລ້ວສົ່ງຂາຍໃຫ້ຈີນບໍ່ໄດ້ກໍຢ່າ, ເຖິງແມ່ນວ່າບໍ່ສາມາດເຂົ້າໄປລົງທຶນຢູ່ໃນປະເທດຈີນໄດ້ກໍຢ່າເນາະ, ແຕ່ວ່າມາລົງທຶນຢູ່ໃນປະເທດລາວນີ້ນະ ແລ້ວກໍສົ່ງໄປຂາຍໃນປະເທດຈີນ ອັນນີ້ສາມາດເຮັດໄດ້ເນາະ. ອັນນັ້ນອັນໜຶ່ງ. ອັນສອງມານີ້ ຍີ່ປຸ່ນເອງກໍຕ້ອງການຄານອຳນາດກັບປະເທດຈີນເຊັ່ນດຽວກັນເດ້ ເພາະວ່າຍີ່ປຸ່ນກັບຈີນນີ້ມັນກໍລະຫອງລະແຫງກັນເດ້ເນາະ, ລະຫອງລະແຫງກັນ. ມັນກໍບໍ່ຄ່ອຍລົງຮອຍກັນປານໃດນະ, ກໍບໍ່ເຖິງຂັ້ນວ່າເປັນສັດຕູ ຫຼືວ່າໂຈມຕີກັນ ອັນນັ້ນກໍບໍ່ແມ່ນເນາະ. ແຕ່ວ່າທີ່ແນ່ໆ ຄືຍີ່ປຸ່ນກັບຈີນນີ້ກໍຕ້ອງການຄານອຳນາດກັນເນາະ. ເພາະສະນັ້ນ ຍີ່ປຸ່ນຈຶ່ງພະຍາຍາມດຶງເອົາລາວນີ້ໄປເປັນພວກ ຫຼືວ່າບໍ່ໃຫ້ລາວນີ້ນະ ຕົກໄປຢູ່ໃນອຳນາດ ຫຼືວ່າອິດທິພົນຂອງຈີນຫຼາຍຈົນເກີນໄປ. ເພາະສະນັ້ນ ຍີ່ປຸ່ນຈຶ່ງໂດດເຂົ້າມາຄານອຳນາດກັບປະເທດຈີນ ໂດຍການດຶງເອົາລາວໄປເປັນພວກ ໂດຍການຊ່ວຍເຫຼືອລ້າກໍດີເນາະ, ບໍ່ວ່າຈະເປັນທາງດ້ານການເມືອງ, ເສດຖະກິດ, ສັງຄົມ ອີ່ຫຍັງຕ່າງໆກໍດີເນາະ, ຍີ່ປຸ່ນກໍໄດ້ເຮັດໃນລັກສະນະແບບນີ້ເນາະ. ອັນນັ້ນຄືຍີ່ປຸ່ນ. ບາດນີ້ສຳລັບອົດສະຕຣາລີນີ້, ອົດສະຕຣາລີນີ້ກໍຖືວ່າສຳຄັນເດ້ເນາະ. ອົດສະຕຣາລີນີ້ກໍໄດ້ໃຫ້ການສະໜັບສະໜູນ ແລະກໍຊ່ວຍເຫຼືອປະເທດລາວ ອັນນີ້ໃນການກໍ່ສ້າງຊັບພະຍາກອນມະນຸດ ແລະກໍການລົງທຶນເນາະ ດ້ານກົດໝາຍອີ່ຫຍັງຕ່າງໆນີ້. ອັນນີ້ອົດສະຕຣາລີກໍໄດ້ໃຫ້ການສະໜັບສະໜູນ ແລະກໍຊ່ວຍເຫຼືອລາວນີ້ກໍຫຼາຍເຊັ່ນດຽວກັນ. ໃນປີໜຶ່ງໆນີ້ ຕາມທີ່ຂ້າພະເຈົ້າຈື່ບໍ່ຜິດນີ້ 100 ກວ່າທຶນພຸ້ນໃດ໋ ອົດສະຕຣາລີໄດ້ໃຫ້ການສະໜັບສະໜູນ ແລະກໍຊ່ວຍລາວສ້າງຊັບພະຍາກອນມະນຸດນີ້. ຂ້າພະເຈົ້າກໍເຄີຍໄປເສັງເນາະ AusAID ນີ້ ແຕ່ວ່າບໍ່ຕິດເນາະ, ມັນບໍ່ເກັ່ງກໍເລີຍບໍ່ຕິດເນາະ, ໂດຍສະເພາະແມ່ນພາສາອັງກິດນີ້ມັນບໍ່ໄດ້ເນາະ, ອັນອື່ນກໍພໍໄດ້ຢູ່ເນາະ, ພາສາອັງກິດບໍ່ໄດ້ ໂອ້ ຍອມໆ ກໍເລີຍວ່າບໍ່ໄດ້ໄປເນາະ. ມັນເປັນແນວນັ້ນ. ແລ້ວອົດສະຕຣາລີນີ້ກໍຕ້ອງການຄານອຳນາດກັບປະເທດຈີນເຊັ່ນດຽວກັນເນາະ, ເພາະວ່າເບິ່ງຢ່າງໜຶ່ງນີ້ ອົດສະຕຣາລີກັບຈີນນີ້ກໍຖືກກັນ, ແຕ່ວ່າເບິ່ງຢ່າງໜຶ່ງນີ້ ອົດສະຕຣາລີກັບຈີນນີ້ກໍບໍ່ຢາກຖືກກັນ, ຍ້ອນວ່າອົດສະຕຣາລີນີ້ໃນບາງຄັ້ງນີ້ກໍສະແດງບົດບາດ ເປັນລູກນ້ອງຂອງສະຫະລັດອາເມລິກາ ເພື່ອມາກໍ່ຜິດກັບປະເທດຈີນຫັ້ນນະ ແລະ ຈີນເອງກໍບໍ່ພໍໃຈຕໍ່ການກະທຳຂອງປະເທດອົດສະຕຣາລີ. ແຕ່ວ່າເວລາໃດທີ່ວ່າອົດສະຕຣາລີກັບປະເທດຈີນເຈລະຈາກັນແບບທະວິພາຄີຫັ້ນນະ ພັດວ່າເປັນມິດກັນໃດ໋ ການຄ້າການຂາຍຫງາຍມືຮ່ວມກັນພັດວ່າດີຂຶ້ນຈັ່ງຊີ້ນະ. ແຕ່ວ່າຫຼັງຈາກທີ່ຖືກສະຫະລັດອາເມລິກາຍຸແຍ່ແລ້ວ ພັດວ່າຜິດກັນອີກຫັ້ນນະ ອົດສະຕຣາລີກໍສະແດງບົດບາດເປັນປໍລະປັກ ເປັນປະຕິປັກກັບປະເທດຈີນ ມັນເປັນລັກສະນະແບບຊັ້ນເນາະ. ເພາະສະນັ້ນ ອົດສະຕຣາລີເອງກໍຕ້ອງການຄານອຳນາດກັບປະເທດຈີນເຊັ່ນດຽວກັນເນາະ ກໍບໍ່ຢາກໃຫ້ລາວນີ້ຕົກໄປຢູ່ໃນອຳນາດ ຫຼືວ່າອິດທິພົນຂອງປະເທດຈີນຫຼາຍຈົນເກີນໄປເນາະ. ມີອີ່ຫຍັງທີ່ອົດສະຕຣາລີພໍຈະເຮັດໄດ້ ອົດສະຕຣາລີກໍຈະເຮັດໃນລັກສະນະແບບຊັ້ນເນາະ. ທີ່ສຳຄັນແລະ ມັນກໍມີການລົງທຶນຂອງປະເທດອົດສະຕຣາລີໃນປະເທດລາວເຊັ່ນດຽວກັນໄດ໋ເນາະ ໂດຍສະເພາະແມ່ນພາກພະລັງງານກໍດີເນາະ ແລ້ວກໍອີ່ຫຍັງອີກ ການສຶກສານີ້ກໍມີເນາະ. ອັນນັ້ນມັນເປັນແນວນັ້ນເນາະ ສຳລັບປະເທດອົດສະຕຣາລີທີ່ມີຕໍ່ປະເທດລາວ. ບັດນີ້ມີອີກປະເທດໜຶ່ງຢູ່ໃນອາຊີເນາະ ຄືເກົາຫຼີໃຕ້. ສຳລັບເກົາຫຼີໃຕ້ນີ້ເນາະ ເກົາຫຼີໃຕ້ນີ້ ຖືວ່າລາວນີ້ເປັນຖານການຜະລິດແຫ່ງໃໝ່ສຳລັບນັກທຸລະກິດ ຫຼືວ່ານັກລົງທຶນຂອງເກົາຫຼີໃຕ້ ແລະກໍມີຄອບຄົວຄົນເກົາຫຼີຈຳນວນບໍ່ໜ້ອຍໃດ໋ ທີ່ພາກັນຫຼັ່ງໄຫຼ ແລະກໍຫັນມາໃຊ້ຊີວິດຢູ່ໃນປະເທດລາວຂອງພວກເຮົານີ້ ໂດຍສະເພາະແມ່ນນັບຕັ້ງແຕ່ນະຄອນຫຼວງວຽງຈັນຂຶ້ນໄປ ແຂວງວຽງຈັນ, ວັງວຽງ, ຫຼວງພະບາງ ອີ່ຫຍັງຕ່າງໆພວກນີ້ ມີຄອບຄົວຄົນເກົາຫຼີໃຕ້ ບໍ່ວ່າຈະເປັນປະຊາຊົນທຳມະດານີ້ນະ ແລະກໍນັກທຸລະກິດເກົາຫຼີໃຕ້ນີ້ ໂອ້ ມາອາໄສ ຫຼືວ່າດຳລົງຊີວິດຢູ່ໃນປະເທດລາວຂອງພວກເຮົານີ້ຫຼາຍເດ້ທ່ານຜູ້ຊົມ. ເຂົາວ່າອາກາດບາງເຂດເນາະ ຂອງປະເທດລາວນີ້ ມັນເໝາະທີ່ຈະຢູ່ ແລະມັນກໍ ເຂົາເອີ້ນວ່າຄ້າຍໆກັບເກົາຫຼີໃຕ້ບາງເຂດນະ. ແຕ່ສິ່ງໜຶ່ງທີ່ເຮັດໃຫ້ຄົນເກົາຫຼີໃຕ້ຢາກມາດຳລົງຊີວິດ ແລ້ວກໍມາອາໄສຢູ່ໃນປະເທດລາວນີ້ ຄືປະເທດລາວນີ້ມັນກົງກັນຂ້າມກັບປະເທດເກົາຫຼີໃຕ້ໂດຍສິ້ນເຊີງ. ໃນປະເທດເກົາຫຼີໃຕ້ນີ້ ທຸກການເຄື່ອນໄຫວ ທຸກການເໜັງຕີງຂອງຊີວິດຂອງຄົນເກົາຫຼີໃຕ້ໃນປະເທດເກົາຫຼີໃຕ້ນະ ມັນຕ້ອງເປັນການເຄື່ອນໄຫວທີ່ຮີບຮ້ອນເລັ່ງດ່ວນ ອີ່ຫຍັງປະມານນີ້ນະ ເຮັດໃຫ້ເຂົາເຈົ້ານີ້ດຳລົງຊີວິດແບບຕ້ອງມີການແຂ່ງຂັນສູງນະ. ຢູ່ໃນສັງຄົມທີ່ມີການແຂ່ງຂັນສູງ ຄົນເກົາຫຼີໃຕ້ບໍ່ມີຄວາມສຸກໃນການດຳລົງຊີວິດລັກສະນະແບບຊັ້ນ. ເມື່ອເຂົາເຈົ້າມາອາໄສຢູ່ໃນປະເທດລາວແລ້ວ ເຮັດໃຫ້ຊີວິດຂອງເຂົາເຈົ້ານີ້ມີຄວາມສຸກຫຼາຍຂຶ້ນ ມີເວລາໃຫ້ກັບຕົວເອງຫຼາຍຂຶ້ນ ເຮັດວຽກໜ້ອຍຂຶ້ນເນາະ. ແຕ່ວ່າບໍ່ໝາຍຄວາມວ່າເຮັດວຽກແລ້ວໜ້ອຍຂຶ້ນແລ້ວບໍ່ໄດ້ເງິນນະ ບໍ່ແມ່ນເນາະ. ເຂົາກໍມີໄອເດຍອີ່ຫຍັງຕ່າງໆຂອງເຂົາເນາະ ສາມາດຫາລາຍໄດ້ຫຼາຍຂຶ້ນ ເຮັດໃຫ້ຄົນເກົາຫຼີໃຕ້ຫຼາຍໆຄົນນະ ຫັນມາດຳລົງຊີວິດຢູ່ໃນປະເທດລາວຂອງພວກເຮົານີ້ຫຼາຍຂຶ້ນ ແລະມີຄົນເກົາຫຼີໃຕ້ ບໍ່ວ່າຈະເປັນຜູ້ຍິງຜູ້ຊາຍນະ ກໍມີຄອບຄົວ ໝາຍຄວາມວ່າແຕ່ງງານນະນະ ກັບຄົນລາວນະຫຼາຍຂຶ້ນໄດ໋. ບໍ່ວ່າຈະເປັນຜູ້ຍິງຜູ້ຊາຍນີ້ ຂ້າພະເຈົ້າເຫັນກໍມີຫຼາຍເດ້ເນາະ ທ່ານຜູ້ຊົມເນາະ. ອັນນັ້ນຄືເກົາຫຼີໃຕ້ ແລະທີ່ສຳຄັນເກົາຫຼີໃຕ້ກໍໄດ້ລົງທຶນພາກພະລັງງານຢູ່ໃນປະເທດລາວຂອງພວກເຮົານີ້ຫຼາຍເດ້ທ່ານຜູ້ຊົມ. ບໍ່ວ່າຈະເປັນຫ້ວຍເຫາະອີ່ຫຍັງຕ່າງໆກໍດີນີ້ ອັນນີ້ເກົາຫຼີໃຕ້ມາລົງທຶນຫຼາຍເນາະ. ພາກພະລັງງານນີ້ກໍຫຼາຍ ພາກໂຮງງານແປຮູບນີ້ກໍຫຼາຍ ໂດຍສະເພາະແມ່ນອຸດສາຫະກຳຜະລິດລົດອີ່ຫຍັງປະມານນີ້ ພວກໄດຮາດ ພວກຫຍັງ ໂຄລາວນີ້ ແມ່ນໝົດແຫຼະ ລ້ວນແລ້ວແຕ່ແມ່ນນັກທຸລະກິດຂອງເກົາຫຼີໃຕ້ທັງນັ້ນທ່ານຜູ້ຊົມ. ອັນນັ້ນຄືເກົາຫຼີໃຕ້. ບັດນີ້ປະເທດເພື່ອນບ້ານຂອງພວກເຮົາທ່ານຜູ້ຊົມ ປະເທດໄທ. ປະເທດໄທນີ້ ໃນເມື່ອກ່ອນນີ້ປະເທດໄທນີ້ອາດຈະມອງຂ້າມ ຫຼືວ່າອາດຈະເມີນ ຫຼືວ່າອາດຈະເບິ່ງຂ້າມຄວາມສຳຄັນຂອງປະເທດລາວພວກເຮົາໄປ ເພາະວ່າປະເທດໄທນີ້ເຫັນວ່າປະເທດລາວເປັນປະເທດດ້ອຍພັດທະນາ ແລະເຄີຍເປັນປະເທດເມືອງຂຶ້ນຂອງປະເທດໄທ. ມີຫຼາຍໆຄັ້ງທີ່ປະເທດລາວຂອງພວກເຮົານີ້ນະ ຖືກດູຖູກຢຽດຫຍາມຈາກຄົນໄທ ຈາກຢູທູບເບີ ຈາກສຳນັກຂ່າວຂອງໄທນີ້ຫຼາຍເດ້. ເຂົາເອີ້ນວ່າຖືກມອງຂ້າມ ເວົ້າງ່າຍໆໄປ ບໍ່ເຫັນຄວາມສຳຄັນ. ຄັນວ່າພາສາອັງກິດເຂົາເອີ້ນວ່າ underestimate ເນາະ ໝາຍຄວາມວ່າປະເມີນພາດເນາະ ປະເມີນພາດນັ້ນໆເດ້. ຫຼັງຈາກນັ້ນພັດມີນັກທຸລະກິດຕ່າງປະເທດ ບໍ່ວ່າຈະເປັນໃນສະຫະພາບຢູໂຣບກໍດີ ປະເທດອື່ນໆກໍດີ ເຂົ້າມາປະເທດລາວແລ້ວ ເຂົາເຫັນທ່າແຮງບົ່ມຊ້ອນຂອງປະເທດລາວພວກເຮົາຫຼາຍເນາະ ເຂົາກໍພາກັນມາລົງທຶນ ມາລົງທຶນຫຼາຍເຂົ້າຫຼາຍເຂົ້າເນາະ ເຮັດໃຫ້ໄທຕົກໃຈ. ເມື່ອກ່ອນນີ້ໄທນີ້ເປັນນັກລົງທຶນອັນດັບໜຶ່ງເດ້ ຢູ່ໃນປະເທດລາວຂອງພວກເຮົານີ້ອັນດັບໜຶ່ງ ແຕ່ວ່າໃນດຽວນີ້ກໍເສຍໃຫ້ຈີນໄປແລ້ວເນາະ ແລະກໍມີນັກລົງທຶນຫຼາຍປະເທດມາລົງທຶນຢູ່ໃນປະເທດລາວຂອງພວກເຮົານີ້ ໄທເລີ່ມຮູ້ສຶກວ່າຢ້ານເສຍແຊ້ມ ຢ້ານເສຍສ່ວນແບ່ງທາງດ້ານການຕະຫຼາດໃຫ້ກັບປະເທດລາວຂອງພວກເຮົາໄປ. ເຫັນບໍ່? ໄທເລີ່ມໃຫ້ຄວາມສົນໃຈ ໄທເລີ່ມໃຫ້ຄວາມສຳຄັນປະເທດລາວຫຼາຍຂຶ້ນ ໂດຍສະເພາະໃນຊ່ວງຫຼັງໆມານີ້ ລາວມີເສັ້ນທາງລົດໄຟ ໄທກໍຕ້ອງການໃຊ້ເສັ້ນທາງລົດໄຟນີ້ຂົນສົ່ງສິນຄ້າໄປຍັງປະເທດຈີນ ໄປຍັງສະຫະພາບຢູໂຣບ ໄປຍັງອາຊີກາງ ອີ່ຫຍັງປະມານນີ້ເນາະ. ໄທກໍມາອ້ອນວອນໃຫ້ປະເທດລາວນີ້ ໂອ້ ຈັດສັນໂຄຕາການລຳລຽງຂົນສົ່ງສິນຄ້າໄປຍັງປະເທດໃນ ອາຊີກາງ, ປະເທດຈີນ, ປະເທດສະຫະພາບຢູໂຣບ ອີ່ຫຍັງພວກນີ້ ເປັນການໃຫຍ່ທ່ານຜູ້ຊົມ. ມີຄະນະຜູ້ແທນຂອງໄທຫຼາຍຄະນະເດີນທາງມາເຈລະຈາເນາະ ມາຂໍອັນໂຄຕ້າ ມາຂໍສິ່ງອຳນວຍຄວາມສະດວກອີ່ຫຍັງຕ່າງໆນີ້ຫຼາຍຂຶ້ນນຳປະເທດລາວຂອງພວກເຮົາ ເພື່ອຢາກໃຊ້ເສັ້ນທາງລົດໄຟນີ້ນະ. ແລະ ທີ່ສຳຄັນໄປກວ່ານັ້ນ, ຫຼັງຈາກເກີດສົງຄາມຄວາມຂັດແຍ່ງກັບປະເທດກຳປູເຈຍ ລະຫວ່າງໄທກັບກຳປູເຈຍນີ້, ໄທເອງກໍພະຍາຍາມຕ້ອງການຢາກດຶງເອົາລາວນີ້ນະ ໄປເປັນພັກພວກໃດ໋. ມີຄະນະຜູ້ແທນ ເຖິງຂັ້ນວ່າໃນລະດັບປະຊາຊົນນະນະ, ໃນລະດັບປະຊາຊົນ, ໃນລະດັບ ອປປຕ, ໃນລະດັບອັນ ສຈ ສສ ອີ່ຫຍັງຕ່າງໆນີ້ ໃນລະດັບຄະນະລັດຖະບານ, ນາຍົກລັດຖະມົນຕີ ຫຼື ເຖິງຂັ້ນປະມຸກລັດພຸ້ນແຫຼະ ແຫ່ແຫນແຜນການມາຢ້ຽມຢາມປະເທດລາວຂອງພວກເຮົາ. ເວົ້າໄດ້ວ່າ ຈົນວ່າເກືອບວ່າຫົວຄັນໄດເຮືອນບໍ່ແຫ້ງພຸ້ນແຫຼະທ່ານຜູ້ຊົມ. ປະເທດລາວຂອງພວກເຮົາ ຖ້າທຽບແລ້ວບໍ່ຕ່າງຫຍັງກັບຜູ້ສາວຂຶ້ນໃໝ່ ຫອມແທ້ໆເນາະທ່ານຜູ້ຊົມເນາະ. ໃນເວລານີ້ ອັນມີຄະນະຜູ້ແທນຂອງໄທນະ ເດີນທາງມາຢ້ຽມຢາມຢູ່ປະເທດລາວຂອງພວກເຮົາແບບບໍ່ຂາດສາຍ ແລະ ກໍເປັນທີ່ສັງເກດວ່າໄທໃນເວລານີ້ນັ້ນ ກໍພະຍາຍາມເຮັດດີກັບປະເທດລາວຂອງພວກເຮົາຫຼາຍຂຶ້ນແບບຜິດຫູຜິດຕາເດ້ທ່ານຜູ້ຊົມ. ອັນນັ້ນ ໄທເອງກໍໜ້າຈະເລັງເຫັນວ່າ ໂອ້ ຖ້າວ່າມອງຂ້າມປະເທດລາວແບບຊີ້ຕໍ່ໄປນີ້ ອາດຈະບໍ່ສາມາດຂໍອະນຸຍາດນຳໃຊ້ທ່າແຮງບົ່ມຊ້ອນຕ່າງໆທີ່ລາວມີນີ້ໄດ້ແບບງ່າຍດາຍອີກຕໍ່ໄປແລ້ວທ່ານຜູ້ຊົມ. ໂດຍສະເພາະແມ່ນຂໍໃຊ້ເສັ້ນທາງລົດໄຟກໍດີ, ເສັ້ນທາງລົດໄຟອັນລາວຈີນ, ເສັ້ນທາງລົດໄຟລາວຫວຽດນາມ ອີ່ຫຍັງປະມານນີ້ນະ. ຖ້າຄືອັນອີ່ຫຍັງຕ່າງໆທີ່ມັນເປັນເສັ້ນທາງເຊື່ອມຕໍ່ເຊື່ອມຈອດລະຫວ່າງລາວກັບຫວຽດນາມ, ລະຫວ່າງລາວກັບຈີນ ແລ້ວກໍເຊື່ອມຕໍ່ໄປຍັງສະຫະພາບຢູໂຣບນີ້ ໄທກໍອາດຈະບໍ່ສາມາດຂໍອະນຸຍາດນຳໃຊ້ໄດ້ແບບງ່າຍໆອີກຕໍ່ໄປກໍເປັນໄປໄດ້ ຖ້າວ່າໄທນັ້ນຍັງມອງຂ້າມປະເທດລາວຕໍ່ໄປ ແລະ ກໍບໍ່ໃຫ້ຄວາມສຳຄັນກັບປະເທດລາວຂອງພວກເຮົານີ້ນະ. ເພາະສະນັ້ນໄທຈຶ່ງຫັນກັບມາໃຫ້ຄວາມສົນໃຈປະເທດລາວຂອງພວກເຮົາຫຼາຍຂຶ້ນ. ຂ້າພະເຈົ້າເຂົ້າໄປເບິ່ງໃນຊ່ອງຢູທູບຕ່າງໆ, ບັນດາຢູທູບເບີຂອງໄທປັດຈຸບັນນີ້ເລີ່ມເວົ້າ ເຂົາເອີ້ນວ່າອັນຕໍ່ຕ້ານປະເທດລາວນີ້ອ່ອນລົງໃດ໋, ອ່ອນລົງ ໂຊບລົງເນາະ. ເມື່ອກ່ອນນີ້ຈາກແຂງກະດ້າງກໍເລີ່ມໂຊບລົງຫຼາຍຂຶ້ນ. ມີບັນດາຢູທູບເບີຫຼາຍໆຄົນກໍພະຍາຍາມຫັນມາອວຍປະເທດລາວນີ້ຫຼາຍຂຶ້ນໃດ໋ທ່ານຜູ້ຊົມ. ສັງເກດເບິ່ງແມ ພວກທ່ານກັບໄປເບິ່ງເດີ ຄັນວ່າຂ້າພະເຈົ້າເວົ້າຜິດເນາະ. ອັນນັ້ນຄືສຳລັບປະເທດໄທ. ແຕ່ວ່າສຳລັບປະເທດຫວຽດນາມບໍ ປະເທດກຳປູເຈຍບໍນີ້ ໂອ້ຍ ແນ່ນອນແຫຼະເນາະ, ກໍຖືວ່າເປັນປະເທດເພື່ອນມິດທີ່ໃກ້ຊິດຕິດແທດ, ໂດຍສະເພາະແມ່ນປະເທດອັນຫວຽດນາມນີ້. ຖືວ່າຫວຽດນາມກັບລາວນີ້ ໂອ້ ຖືວ່າເປັນປະເທດທີ່ມີສັນຍາຜູກພັນ ພົວພັນແບບພິເສດ ແລະ ຮອບດ້ານເດ້ເນາະ, ໂດຍສະເພາະແມ່ນດ້ານຄວາມໝັ້ນຄົງ ດ້ານການທະຫານນີ້. ໃຜມາໂຈມຕີປະເທດລາວນີ້ກໍບໍ່ຕ່າງຫຍັງກັບການໂຈມຕີປະເທດຫວຽດນາມ, ເອົາເວົ້າບ່ອນມັນເບິດຊັ້ນ. ແລະ ດ້ານການຄ້ານີ້ກໍເຊັ່ນດຽວກັນ. ລາວກັບຫວຽດນາມໃນປັດຈຸບັນນີ້ນີ້ ທາງດ້ານການຄ້ານີ້ ຕົວເລກນີ້ຖືວ່າມີສະຖິຕິທີ່ໜ້າສົນໃຈເດ້ ເພີ່ມຂຶ້ນຢ່າງມີໄນຍະສຳຄັນເນາະ, ເພີ່ມຂຶ້ນຢ່າງມີໄນຍະສຳຄັນ. ຫວຽດນາມຈະບໍ່ປະບໍ່ປ່ອຍປະເທດລາວໃຫ້ຢູ່ແບບໂດດດ່ຽວດຽວດາຍ ແລະ ກໍຖືກປະເທດນັ້ນປະເທດນີ້ ອັນເຂົາເອີ້ນວ່າຮຸກຮານຢ່າງເດັດຂາດທ່ານຜູ້ຊົມ. ເພາະການພັງທະລາຍຂອງລາວລົງ ໝາຍຄວາມວ່າຫວຽດນາມເອງກໍມີຄວາມສ່ຽງເຊັ່ນດຽວກັນ. ເພາະສະນັ້ນ ຫວຽດນາມຈະບໍ່ປະບໍ່ປ່ອຍປະເທດລາວໃຫ້ລົ້ມຈົມ ຫຼືວ່າພັງທະລາຍຢ່າງເດັດຂາດ. ລາວນີ້ ຫວຽດນາມນີ້ ເຂົາມີການເຊັນສັນຍາຮ່ວມມືກັນດ້ານຄວາມໝັ້ນຄົງ, ໂດຍສະເພາະແມ່ນ ເອົາຍົກຕົວຢ່າງ ມີປະເທດໃດປະເທດໜຶ່ງໃນປະເທດເພື່ອນບ້ານຂອງພວກເຮົານີ້ນະ ຢູ່ທາງຟາກຕາເວັນຕົກກໍດີ ທາງໃດກໍດີເນາະ ທີ່ມາໂຈມຕີປະເທດລາວນີ້ນະ ສ່ຳກັບວ່າໂຈມຕີປະເທດຫວຽດນາມເດ້. ກອງທັບຂອງຫວຽດນາມນີ້ສາມາດມາຮອດປະເທດລາວໄດ້ບໍ່ຮອດ 4 ຊົ່ວໂມງເດ້ທ່ານຜູ້ຊົມ, ຮອດປະເທດລາວປຶບເລີຍເນາະ, ຮອດປະເທດລາວປຶບ. ສິ່ງນີ້ເປັນເກາະກຳບັງ ເປັນໂຕຄ້ຳປະກັນໃຫ້ຄວາມໝັ້ນຄົງຂອງປະເທດລາວ ແລ້ວກໍເຮັດໃຫ້ຫຼາຍໆປະເທດນັ້ນບໍ່ກ້າມາຢ້ຽມປະເທດລາວ, ບໍ່ວ່າຈະເປັນປະເທດໄທກໍດີເນາະ. ປະເທດໄທນີ້ສາມາດຫາເລື່ອງກັບປະເທດພະມ້າໄດ້, ຫາເລື່ອງກັບປະເທດກຳປູເຈຍໄດ້, ແຕ່ວ່າປະເທດໄທບໍ່ກ້າຫາເລື່ອງກັບປະເທດລາວ, ເພາະໄທເອງກໍຮູ້ດີວ່າ ຖ້າມີເລື່ອງກັບປະເທດລາວນີ້ ມັນຊິເປັນແນວໃດເນາະ, ມັນຊິເປັນແນວໃດ? ກໍໝາຍຄວາມວ່າມີເລື່ອງກັບຫວຽດນາມເດ້ ມັນເປັນແນວນັ້ນເດ້. ແຕ່ກໍຍັງມີພວກສະໝອງຕື້ນເນາະ ທີ່ບອກວ່າ ໂອ້ຍ ລາວນັ້ນມີປະຊາກອນອັນ 6-7 ລ້ານຄົນ, ມີກອງທະຫານບໍ່ຮອດ 50 ພັນຄົນເນາະ, ອັນໄທນີ້ຍົກທັບເຂົ້າໄປ 3 ມື້ກໍສາມາດຍຶດປະເທດລາວໄດ້ແລ້ວ. ມີເດ້ຄົນເວົ້າແບບຊີ້ເນາະ, ໂດຍສະເພາະແມ່ນຊ່ອງຂຸນກະເພົານີ້ເນາະ, ໂອ້ຍ ເພິ່ນມັກເວົ້າແນວນັ້ນເດ້. ແຕ່ວ່າເພິ່ນບໍ່ໄດ້ວິເຄາະວິໄຈດີໆວ່າ ອັນສິ່ງທີ່ເວົ້າຫັ້ນສາມາດເຮັດໄດ້ບໍ່ເນາະ ແລະ ມີອີ່ຫຍັງແດ່ແຫຼະ ສິ່ງທີ່ເຈົ້າຍັງບໍ່ຮູ້ຢູ່ທາງເບື້ອງຫຼັງຂອງປະເທດລາວ ເຈົ້າເບິ່ງແມ. ບໍ່ວ່າຈະເປັນຣັດເຊຍສະໜັບສະໜູນທາງດ້ານອາວຸດຍຸດໂທປະກອນ, ຈີນສະໜັບສະໜູນທາງດ້ານການເງິນ, ທາງດ້ານເສດຖະກິດ ແລະກໍອາວຸດພ້ອມເດ້ ຈີນນີ້. ຫວຽດນາມນີ້ບໍ່ເວົ້າເນາະ ທາງດ້ານອາວຸດຍຸດໂທປະກອນ ແລ້ວກໍກຳລັງພົນນີ້ ຫວຽດນາມພ້ອມເຕັມທີ່ທ່ານຜູ້ຊົມ. ຖ້າວ່າປະເທດໃດນີ້ເຂົ້າມາຮຸກຮານປະເທດລາວ ຫຼືວ່າເປັນສັດຕູກັບປະເທດລາວ ແລ້ວກໍມາໂຈມຕີປະເທດລາວ ໂອ້ຍ ກໍສະແດງວ່າເປັນສັດຕູກັບຫວຽດນາມ ເຫັນບໍ່? ເປັນແນວນັ້ນເດ້. ເພາະສະນັ້ນ ລາວກັບຫວຽດນາມນີ້ຍາມໃດກໍສຳຄັນເດ້. ເພາະສະນັ້ນ ພັກລັດເຮົາ ບໍ່ວ່າຈະຍຸກໃດສະໄໝໃດເນາະ ບໍ່ວ່າຈະເປັນລຸ້ນໃດກໍແລ້ວແຕ່ ເພິ່ນພະຍາຍາມຢາກໃຫ້ປະຊາຊົນລາວບັນດາເຜົ່ານີ້ເຂົ້າໃຈກ່ຽວກັບສາຍພົວພັນລະຫວ່າງລາວກັບຫວຽດນາມນີ້ນະ ແລ້ວກໍໃຫ້ຮູ້ວ່າ ເປັນຫຍັງລາວກັບຫວຽດນາມນີ້ຈຶ່ງມີຄຳເວົ້າໃນລັກສະນະແບບຊີ້ແບບຊີ້ຫັ້ນນະ. ກໍມັນເປັນແນວນີ້ແຫຼະເນາະ ມັນສຳຄັນແບບຊີ້ແຫຼະເນາະ. ຖ້າມີແຕ່ເຮົາຢ່າງດຽວນີ້ ເຮົາກໍບໍ່ສາມາດປົກປ້ອງເຮົາໄດ້ເດ້. ອັນນີ້ເວົ້າຄວາມຈິງເນາະ ອັນນັ້ນຄືລະຫວ່າງຫວຽດນາມກັບລາວເນາະ. ອັນນັ້ນຂ້າພະເຈົ້າຢາກເວົ້າຢາກເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ບັດນີ້ສຳລັບກຳປູເຈຍນີ້ກໍບໍ່ເວົ້າແລ້ວເນາະ. ສຳລັບກຳປູເຈຍ ພະມ້າກໍດີເນາະ ກໍຖືວ່າເປັນປະເທດເພື່ອນບ້ານທີ່ໜ້າຮັກ ແລະກໍສຳຄັນທັງນັ້ນ. ກຳປູເຈຍເອງນີ້ກໍຢາກໃຊ້ເສັ້ນທາງໃນປະເທດລາວຂອງພວກເຮົານີ້ ຂົນສົ່ງລຳລຽງສິນຄ້າໄປຍັງປະເທດຈີນເນາະ ເພາະວ່າຜ່ານປະເທດໄທບໍ່ໄດ້ເດ້. ມັນຜ່ານປະເທດໄທບໍ່ໄດ້ ຍ້ອນວ່າມີຂໍ້ລະຫອງລະແຫງກັນ ກັບຫວຽດນາມກໍມີຂໍ້ລະຫອງລະແຫງກັນເດ້ ມັນເປັນແນວນັ້ນເດ້. ກໍເລີຍວ່າ ເອົ້າ ຂໍຜ່ານປະເທດລາວນີ້ ເພາະວ່າລາວກັບຫວຽດນາມ ລາວກັບປະເທດກຳປູເຈຍ ໄທ ພະມ້ານີ້ ລາວນີ້ ໂອ້ຍ ເປັນປະເທດທີ່ດຳເນີນນະໂຍບາຍທາງການທູດແບບຜ່ອນສັ້ນຜ່ອນຍາວເດ້ທ່ານຜູ້ຊົມ. ມີສາຍພົວພັນທາງດ້ານການທູດທີ່ຈົບງາມ ແລ້ວກໍດີກັບໝົດທຸກປະເທດເນາະ. ເພາະສະນັ້ນ ຂ້າພະເຈົ້າຈຶ່ງເວົ້າໄດ້ວ່າ ປະເທດລາວຂອງພວກເຮົານີ້ມີສະເໜ່ເນາະ ມີສະເໜ່ ຫຼາຍໆປະເທດກໍໃຫ້ຄວາມສົນໃຈ ຢາກມາຄົບຄ້າສະມາຄົມກັບປະເທດລາວຂອງພວກເຮົາ ຢາກຜູກມິດ ຢາກສ້າງຮັກສ້າງແພງເດ້ ຢາກສ້າງຮັກສ້າງແພງກັບປະເທດລາວຂອງພວກເຮົາ ຢາກຂໍເຂົ້າມາຮ່ວມມືທາງດ້ານການເມືອງ ເສດຖະກິດ ສັງຄົມຕ່າງໆເລີຍທ່ານຜູ້ຊົມ. ປະເທດຕ່າງໆ ບໍ່ວ່າຈະເປັນຢູ່ໃນທະວີບອາຊີກໍດີ ທະວີບຢູໂຣບກໍດີ ທະວີບອາເມລິກາກໍດີ ເຫັນບໍ່ ມັນເປັນແນວນັ້ນເດ້. ກໍຍ້ອນນະໂຍບາຍທາງດ້ານການທູດ ເດີນທາງສາຍກາງ ຜ່ອນສັ້ນຜ່ອນຍາວເນາະ ເພີ່ມມິດ ຫຼຸດຜ່ອນສັດຕູນີ້ແຫຼະທ່ານຜູ້ຊົມ. ເຫັນບໍ່ ມັນເປັນແນວນັ້ນແຫຼະທ່ານຜູ້ຊົມ. ປະເທດລາວນີ້ຈຶ່ງຍຶດຖືຫຼັກການທາງດ້ານການທູດວ່າ ຈະເພີ່ມມິດໃຫ້ຫຼາຍທີ່ສຸດ ຫຼຸດຜ່ອນສັດຕູເນາະ ໃຫ້ມີໜ້ອຍທີ່ສຸດເທົ່າທີ່ຈະເປັນໄປໄດ້ເນາະ ເດີນທາງສາຍກາງຕາມຫຼັກທຳຄຳສັ່ງສອນຂອງອົງສຳມາສຳພຸດທະເຈົ້າ ຄືກີຕານະ ສາຍກີຕານີ້ ຖ້າເຮົາເຄັ່ງເກີນໄປເນາະ ສາຍກີຕາ ຖ້າເຮົາເຄັ່ງເກີນໄປ ເວລາເຮົາດີດມັນຈະຂາດ ຖ້າເຮົາຍານເກີນໄປ ເວລາເຮົາດີດມັນກໍຈະບໍ່ດັງ. ເພາະສະນັ້ນ ມັນຕ້ອງເຄັ່ງສາຍກີຕາແບບພໍດີພໍດີເນາະ ເວລາດີດນີ້ສຽງມັນກໍຊິດັງ ແລ້ວມັນກໍຊິບໍ່ຂາດ. ອັນນັ້ນຄືນະໂຍບາຍທາງດ້ານການທູດຂອງປະເທດລາວພວກເຮົາທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ຫຼາຍໆປະເທດໃນຂອບເຂດທົ່ວໂລກນີ້ ຈຶ່ງຮັກປະເທດລາວ ຈຶ່ງແພງປະເທດລາວ ຢາກສ້າງມິດ ຢາກຜູກມິດ ຢາກທຳມາຄ້າຂາຍກັບປະເທດລາວຂອງພວກເຮົາ ຢາກເອົາປະເທດລາວຂອງພວກເຮົານີ້ໄປຢູ່ໃນຝັ່ງຂອງຕົນເອງນັ້ນຫຼາຍຂຶ້ນເປັນທະວີຄູນໃນປັດຈຸບັນນີ້ທ່ານຜູ້ຊົມ. ສະບາຍດີ.